ຫ້ອງພະລາທິການໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ສະຫຼຸບຕີລາຄາຜົນສຳເລັດໃນການຈັດຕັ້ງປຸກລະດົມຊຸກຍູ້ຂະບວນການແຂ່ງຂັນປະຈຳປີ 2025 ຈັດຂຶ້ນໃນວັນທີ 24 ທັນວາ 2025 ນີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນໂທ ຫີນໄຊ ພົມມະໄຊ ຄະນະພັກໂຮງຮຽນ, ຮອງຫົວໜ້າຫ້ອງພະລາທິການ, ມີຄະນະພັກ, ຄະນະບັນຊາຫ້ອງການ, ກອງພັນ, ຕະຫຼອດຮອດພະນັກງານນັກຮົບທົ່ວຫ້ອງພະລາທິການເຂົ້າຮ່ວມຢູ່ສະໂມສອນໂຮງຮຽນ. ສະຫາຍພັນໂທ ແອທອງ ທຸມສະຫວັນ ໄດ້ຂຶ້ນສະຫຼຸບຄືນໃນການຈັດຕັ້ງເຄື່ອນໄຫວປຸກລະດົມຊຸກຍູ້ຂະບວນການຕ່າງໆຂອງຫ້ອງ. ສະຫາຍໄດ້ຍົກໃຫ້ເຫັນວ່າ ພະນັກງານນັກຮົບໄດ້ເອົາໃຈໃສ່ເຄື່ອນໄຫວປະຕິບັດຂະບວນການແຂ່ງຂັນດ້ວຍຄວາມຮັບຜິດຊອບສູງ. ພ້ອມນີ້ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃນແຕ່ລະໄລຍະ, ໂດຍຖືເອົາເນື້ອໃນມະຕິຄຳສັ່ງ, ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ, ຂອງກົມກອງ, ເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍເປັນຢ່າງດີ, ສ້າງໄດ້ນ້ຳໃຈກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕອບສະໜອງໄດ້ຕາມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ກະຊວງປ້ອງກັນປະເທດວາງອອກໄດ້ເປັນຢ່າງດີ. ໃນນີ້ ສ້າງໄດ້ກົມກອງລວມໝູ່ປະເພດ 1 ໄດ້ເກົ້າກົມກອງ, ບຸກຄົນດີເດັ່ນປະເພດ 1 ໄດ້ 88 ສະຫາຍ, ປະເພດ 2 ໄດ້ 120 ສະຫາຍ. ພ້ອມນີ້ ສະຫາຍພັນໂທ ຫີນໄຊ ພົມມະໄຊ ປະທານກອງປະຊຸມ ໄດ້ມອບຂອງຂວັນໃຫ້ປະເພດດີເດັ່ນຕື່ມອີກ, ພ້ອມມີຄຳເຫັນໂອ້ລົມ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໜຶ່ງປີຜ່ານມາ ແລະ ເນັ້ນໜັກໃຫ້ພະແນກການກົມກອງທີ່ເຂົ້າຮ່ວມ ຕ້ອງເອົາໃຈໃສ່ຊອກຮູ້ຮ່ຳຮຽນ, ຝຶກຝົນຫຼໍ່ຫຼອມຕົນເອງທາງດ້ານວິຊາການ, ວິຊາສະເພາະໃຫ້ສອດຄ່ອງ ແລະ ນຳໃຊ້ເຂົ້າໃນການເຮັດໜ້າທີ່ຕົວຈິງ, ເຮັດໃຫ້ມີປະສິດທິພາບສູງ. ພ້ອມກັນຈັດຕັ້ງປະຕິບັດບັນດາຂໍ້ກຳນົດກົດລະບຽບໃຫ້ເຂັ້ມງວດ, ເຂັ້ມແຂງ, ມີສະຕິຕໍ່ການຈັດຕັ້ງ, ຫ້າວຫັນ, ປະກອບສ່ວນຊຸກຍູ້ເຂົ້າໃນທຸກຂະບວນການຂອງກົມກອງ ແລະ ຮຽກຮ້ອງໃຫ້ພະນັກງານນັກຮົບ, ອົງການຈັດຕັ້ງຂັ້ນຕ່າງໆ ຍົກສູງຄວາມຮັບຜິດຊອບ, ສຸມໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດໃນຂອບເຂດຄວາມຮັບຜິດຊອບຂອງຕົນ, ຍົກສູງສະຕິຕື່ນຕົວຮອບດ້ານ, ນຳໜ້າທຸກຂະບວນການໃຫ້ມີຄວາມໜັກແໜ້ນ, ເຊື່ອໝັ້ນ, ເຊື່ອມຊຶມເລິກເຊິ່ງຕໍ່ແນວທາງນະໂຍບາຍຂອງພັກລັດ, ພ້ອມກັນເສີມຂະຫຍາຍທາດແທ້ມູນເຊື້ອອັນດີ, ບຸກບືນສ້າງກົມກອງກ້າວຂຶ້ນສູ່ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ມີຈິດໃຈກຸ້ມຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ.